ໂຮງແຮມອາມາລີວຽງຈັນ ໄດ້ອຳນວຍຄວາມສະດວກທາງດ້ານສະຖານທີ່ໃຫ້ແກ່ຜູ້ຊະນະການປະກວດ The World Madam 2025 ກໍຄືທ່ານນາງ ອາດີນາ ມະຫາວົງ ປະທານໂທລະພາບ MV ລາວ, ຕົວແທນແມ່ຍິງລາວຄົນທຳອິດ ແລະ ຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂົ້າຮ່ວມການປະກວດໃນເວທີ The World Madam 2025 ໃນລະຫວ່າງວັນທີ 27 ຫາ 29 ພະຈິກທີ່ຜ່ານມາ ທີ່ໄຫໜານເຕົາ ສາທາລະນະລັດປະຊາຊົນຈີນ. ໂຮງແຮມອາມາລີວຽງຈັນ, ໂຮງແຮມຫ້າດາວ, ປະກອບດ້ວຍຫ້ອງພັກ ແລະ ຫ້ອງສູດ ຈຳນວນ 248 ຫ້ອງ, ເຊິ່ງອອກແບບມາໃຫ້ປະສົມປະສານກັບຄວາມຫຼູຫຼາ ແລະ ຄວາມສະດວກສະບາຍຢ່າງລົງຕົວ, ໂດຍມີໃຫ້ເລືອກທັງວິວຕົວເມືອງທີ່ສວຍງາມ ແລະ ທັດສະນີຍະພາບແມ່ນ້ຳຂອງທີ່ກວ້າງສຸດສາຍຕາ. ຫ້ອງພັກທຸກຫ້ອງແມ່ນມາພ້ອມກັບເຕັກໂນໂລຊີທີ່ທັນສະໄໝ, ມີສັນຍານອິນເຕີເນັດຄວາມໄວສູງ ແລະ ສິ່ງອຳນວຍຄວາມສະດວກແບບຄົບວົງຈອນ, ມີສະລອຍນ້ຳຊັ້ນດາດຟ້າ, ສູນອອກກຳລັງກາຍທີ່ທັນສະໄໝ ແລະ ຫ້ອງສະປາເພື່ອຄວາມຜ່ອນຄາຍ, ພ້ອມດ້ວຍຄັບນາວາ, ພື້ນທີ່ພິເສດ, ບັນຍາກາດສ່ວນຕົວ ໄວ້ສຳລັບແຂກທີ່ເຂົ້າພັກໃນຫ້ອງສູດອີກດ້ວຍ. ນອກນີ້, ໂຮງແຮມອາມາລີວຽງຈັນ ຍັງໃຫ້ບໍລິການອາຫານທີ່ຫຼາກຫຼາຍ ເພື່ອຕອບສະໜອງຄວາມຕ້ອງການທຸກລະດັບ, ເຊິ່ງປະກອບມີສີ່ຫ້ອງອາຫານ ແລະ ບາ. ຫ້ອງອາຫານອາມາຍາ ແມ່ນຫ້ອງອາຫານຫຼັກ, ໂດຍໃຫ້ບໍລິການອາຫານສາກົນ ປະສົມປະສານກັບອາຫານທ້ອງຖິ່ນ, ມີພື້ນທີ່ຮອງຮັບກວ້າງຂວາງ, ເໝາະກັບທຸກໂອກາດ. ໄມຕີຄາເຟ ເປັນພື້ນທີ່ສຳລັບບໍລິການເຄື່ອງດື່ມ ແລະ ເຂົ້າໜົມເປັນຫຼັກ, ເໝາະສຳລັບມານັ່ງຫຼິ້ນ ຫຼື ປຶກສາຫາລືດ້ານທຸລະກິດຕ່າງໆ. ອາຄວາບາ ເປັນບາແຄມສະລອຍນ້ຳ, ຄອຍໃຫ້ບໍລິການອາຫານວ່າງ ແລະ ເຄື່ອງດື່ມ ສຳລັບແຂກທີ່ມາແວ່ ຫຼື ໃຊ້ບໍລິການສະລອຍນ້ຳ ແລະ ສະເຕລາບາ ແມ່ນຕັ້ງຢູ່ຊັ້ນດາດຟ້າ, ໃຫ້ບໍລິການເຄື່ອງດື່ມແອລກໍຮໍ ແລະ ອາຫານພິເສດ, ພ້ອມວິວພາໂນຣາມາຂອງແມ່ນ້ຳຂອງທີ່ສະຫວາດສະເຫວີຍຍາມຄ່ຳຄືນ. ອາມາລີວຽງຈັນ ຍັງເປັນພື້ນທີ່ສຳລັບຈັດງານປະຊຸມ ແລະ ງານລ້ຽງ, ເຊິ່ງສາມາດຮັບຮອງຮູບແບບງານໄດ້ຫຼາຍລະດັບ, ບໍ່ວ່າຈະເປັນຫ້ອງໂຖງໃຫຍ່ທີ່ສາມາດຮອງຮັບແຂກໄດ້ເຖິງ 600 ທ່ານ, ເໝາະກັບງານປະຊຸມຂະໜາດໃຫຍ່, ງານດອງ ແລະ ງານສຳຄັນອື່ນໆ. ພ້ອມນັ້ນຍັງປະກອບມີຫ້ອງປະຊຸມຂະໜາດກາງສາມຫ້ອງ, ເໝາະສຳລັບການປະຊຸມທົ່ວໄປ ແລະ ງານລ້ຽງສັງສັນທີ່ເນັ້ນຄວາມເປັນສ່ວນຕົວ. ໂຮງແຮມອາມາລີວຽງຈັນ, ໜຶ່ງໃນໂຮງແຮມທີ່ດີທີ່ສຸດໃນນະຄອນຫຼວງວຽງຈັນ, ຕັ້ງຢູ່ຖະໜົນເຈົ້າຟ້າງຸ່ມ, ບ້ານວັດຈັນ, ຫ່າງຈາກສະໜາມບິນສາກົນວັດໄຕ 4 ກິໂລແມັດ. ໂຮງແຮມຢູ່ໃກ້ກັບສະຖານທີ່ທ່ອງທ່ຽວຕ່າງໆ ເຊັ່ນ ພິພິທະພັນແຫ່ງຊາດລາວ, ວັດສີສະເກດ ແລະ ພະທາດຫຼວງວຽງຈັນ. ສຳລັບທ່ານໃດທີ່ກຳລັງຊອກຫາທີ່ພັກທີ່ໜ້າປະທັບໃຈ, ສາມາດເຂົ້າເບິ່ງເພີ່ມຕື່ມໄດ້ທີ່ www.amari.com ຫຼື ເພຈເຟສບຸກ ອາມາຣີ ວຽນທຽນ.